ລາວນອກແມ່ນໃຜ? ສະບາຍດີທ່ານຜູ້ຊົມ. 50 ປີຜ່ານພົ້ນໄປ ນັບແຕ່ບ້ານເມືອງຖືກທຳລາຍດ້ວຍເງື້ອມມືຂອງພວກຜະເດັດການຂາຍຊາດຂາຍແຜ່ນດິນ ນຳໂດຍໄກສອນ ພົມວິຫານ ສາຍເລືອດຫວຽດນາມທີ່ຮັບໃຊ້ແຜນການກືນກິນຊາດລາວຂອງໂຮຈິມິນ. ຄົນລາວເຮົາທີ່ຢູ່ໃນປະເທດບໍ່ຄ່ອຍເຂົ້າໃຈທີ່ໄປທີ່ມາຂອງລາວນອກ, ບາງຄົນຮູ້ແລ້ວກໍບໍ່ສາມາດເວົ້າຄວາມຈິງອອກມາໃຫ້ຄົນລຸ້ນຫຼັງໄດ້ຮັບຮູ້ ແລະ ເຂົ້າໃຈນຳ ຍ້ອນອຳນາດຜະເດັດການ ສປປ ລາວ ຄອບງຳ ຄືຢ້ານໂດນກົດໝາຍມາດຕາ 117 ທີ່ເປັນກົດໝາຍອັດປາກປະຊາຊົນ ບໍ່ໃຫ້ໃຊ້ສິດປະຊາທິປະໄຕຂອງໂຕເອງ. ສະນັ້ນ ຄວາມແຈ່ມແຈ້ງຂອງຄຳວ່າລາວນອກນັ້ນຈຶ່ງຕົກເປັນຄົນຊົ່ວຊ້າສາມານປະຕິການຮັບໃຊ້ອາເມລິກາຢູ່ຕະຫຼອດ 50 ປີ. ດ້ວຍເຫດນີ້ ຂ້າພະເຈົ້າຈຶ່ງຢາກຈະຖືໂອກາດນີ້ ນຳເອົາຄວາມຈິງມາເລົ່າໃຫ້ຄົນລາວເຮົາໄດ້ຮັບຮູ້ ແລະ ເຂົ້າໃຈທາດແທ້ທີ່ມາຂອງພວກລາວນອກ. ລາວນອກແມ່ນຄົນລາວຫຼາຍຊົນເຜົ່າທີ່ຕັ້ງພູມລຳເນົາຢູ່ປະເທດລາວຝັ່ງຊ້າຍ ແລະ ຂວາຂອງແມ່ນ້ຳຂອງ, ແຕ່ຄົນຢູ່ຝັ່ງຊ້າຍຫຼາຍກວ່າຄົນຝັ່ງຂວາ, ເພາະບັນຫາໜັກແມ່ນເກີດຢູ່ທີ່ຝັ່ງຊ້າຍ. ນັບແຕ່ວັນທີ 18 ກໍລະກະດາ 1973 ລາວສອງຝ່າຍ ຄືເຮົານິຍົມເອີ້ນກັນວ່າ ຝ່າຍຊ້າຍ ແລະ ຝ່າຍຂວາ. ຝ່າຍຊ້າຍຄືຝ່າຍແນວລາວຮັກຊາດ, ຝ່າຍຂວາຄືຝ່າຍລັດຖະບານລາຊະອານາຈັກລາວ ທີ່ເປັນເຈົ້າຂອງປະເທດ, ປົກປ້ອງເອກະລາດ ແລະ ຄວາມເປັນກາງຂອງຕົນ ໄດ້ເຊັນສັນຍາຮ່ວມກັນໃນເງື່ອນໄຂລາວໂຮມລາວ, ຊຶ່ງເປັນຄວາມປາດຖະໜາຂອງຄົນລາວທົ່ວປະເທດ, ລວມທັງປະຊາຊົນສອງແຂວງ ຊຳເໜືອ ແລະ ຜົ້ງສາລີເຊັ່ນດຽວກັນ, ຊຶ່ງນຳພາໂດຍເຈົ້າສຸວັນນະພູມາຕາງໜ້າຝ່າຍຂວາ ແລະ ເຈົ້າສຸພານຸວົງຕາງໜ້າຝ່າຍຊ້າຍ. ແຕ່ແລ້ວເມື່ອມາເຖິງປີ 1974 ລັດຖະບານປະສົມຈາມຄຳສັນຍາຍັງບໍ່ທັນໄດ້ຕັ້ງຊ້ຳ, ແຕ່ທ້າວໄກສອນ ພົມວິຫານ ໄດ້ໃຊ້ເລ່ກົນຂົນຂວາຍປຸກລະດົມບັນດານັກຮຽນນັກສຶກສາ, ຕຳຫຼວດ, ທະຫານ ແລະ ຂ້າລາຊະການຊັ້ນຜູ້ນ້ອຍ ຕະຫຼອດທັງຄົນຊັ້ນປັນຍາຊົນຫຼາຍທ່ານ ກໍມາໂຮມກັນຕັ້ງກຸ່ມປະທ້ວງ ເອີ້ນກັນວ່າຄະນະ 21 ອົງການ ອອກມາເດີນຂະບວນປະທ້ວງລັດຖະບານ, ກ່າວຫາວ່າບໍ່ດີແນວນັ້ນແນວນີ້ ແຕ່ເໜືອຮອດໃຕ້ ພ້ອມຂັບໄລ່ອາເມລິກາດ້ວຍ. ພໍຕົກມາເຖິງວັນທີ 2 ທັນວາ 1975 ໄກສອນ ພົມວິຫານ ກໍໄດ້ກໍ່ການປະຕິວັດຂຶ້ນ, ຈັບກຸມຄຸມຂັງຕຳຫຼວດ, ຂ້າລາຊະການ, ທະຫານຊັ້ນຜູ້ໃຫຍ່ໄປທໍລະມານສັບພະທຸກຢູ່ສົບຮາວ, ວຽງໄຊ, ອັດຕະປື, ເຊໂປນ ແລະ ບ່ອນອື່ນໆຫຼາຍບ່ອນ. ຫຼອກລວງວ່າເຊີນຢ້ຽມຢາມເມືອງວຽງໄຊໄປກ່ອນກັບມາໄວ, ແຕ່ໄປແລ້ວບໍ່ມີທາງໄດ້ກັບ ແລະ ປະກາດປ່ຽນລະບອບການປົກຄອງແບບເສລີປະຊາທິປະໄຕ ໂດຍມີພະມະຫາກະສັດເປັນປະມຸກແຫ່ງຊາດ ມາເປັນປະເທດສາທາລະນະລັດ ປະຊາທິປະໄຕປະຊາຊົນລາວ ໂດຍບໍ່ຫົວຊາສັນຍາລາວໂຮມລາວທີ່ໄດ້ສັນຍາກັນໃນປີ 1973. ໃນຂະນະນັ້ນ, ລາວຖືກຕັດຂາດການຄ້າຂາຍຈາກພາຍນອກ, ຄວາມອຶດຢາກຮອດຫິວກໍເກີດຂຶ້ນທົ່ວປະເທດ. ໃນພ້ອມດຽວກັນ, ໄກສອນໄດ້ໃຊ້ກົດລະບຽບຫຼັກຕໍ່ປະຊາຊົນຢ່າງເຄັ່ງຄັດ, ຄືປົກຄອງແບບບໍ່ມີກົດໝາຍຄຸ້ມຄອງປົກປ້ອງສິດທິປະຊາຊົນ 16 ປີເຕັມແຕ່ປະການໃດເລີຍ, ນຳເອົາລະບອບຄອມມູນິດມາໃຊ້ຈັດການໃຫ້ປະຊາຊົນອອກແຮງງານລວມໝູ່, ອອກໄຮ່ໄປນາກໍຕ້ອງບອກຂອບລາຍງານ, ຂໍອະນຸຍາດເປັນລາຍລັກອັກສອນ, ໃຜປະຕິບັດບໍ່ໄດ້ກໍຕ້ອງຖືກຈັບສົ່ງໄປຊອມມານາ ຫຼື ສັບພະທຸກຢູ່ເຂດປົດປ່ອຍຂອງເຂົາ, ເຮັດໃຫ້ຜົວພາກເມັງ, ເມັງພາກຜົວຜິດຖືກ, ບໍ່ມີສານຕໍ່ວ່າອຸທອນແຕ່ປະການໃດເລີຍ. ຄວາມໂຫດຮ້າຍຂອງໄກສອນ ພົມວິຫານ ດັ່ງກ່າວມາຂ້າງເທິງນັ້ນ, ມັນບໍ່ແມ່ນແບບທຳມະດາສາມັນ, ມັນແມ່ນເຖິງຂັ້ນຍິງຖິ້ມໃຫ້ເຫັນແລ້ວຢ້ານກົວ, ຍິນຍອມປະຕິບັດຕາມທຸກປະການ, ແມ່ນແຕ່ຄູບາອາຈານຢູ່ວັດກໍບໍ່ຈົ່ງສັ່ງຄົນໃນບ້ານບໍ່ໃຫ້ໄປຈັງຫັນວັນເພັງ. ບຸກຄົນຜູ້ໃດບໍ່ເຮັດຕາມ ເຂົາເອີ້ນກັນວ່າໄປກ່ອນເຊືອກ, ບາງຄົນກໍບອກວ່າຂຸດຂຸມເອົາເອງ. ທ່ານໄດ້ຟັງແລ້ວສະຫຍອງຂວັນບໍ່? ບາງທ່ານອາດຈະຈື່ໄດ້ຕິນໍ ສູນດອນທ້າວດອນນາງ, ສູນວຽງໄຊ, ສູນອັດຕະປື, ສູນເຊຕາໝວກ ແລະ ອື່ນໆອີກຫຼາຍແຫ່ງ. ສະນັ້ນ ການທີ່ມີຄົນລາວໃນຕ່າງແດນ, ລາວປະຕິການ ຫຼື ລາວອີນອກເຄ ທີ່ເອີ້ນກັນໃນປັດຈຸບັນ, ພວກເຫຼົ່ານີ້ແມ່ນພວກເຫຼືອຕາຍມາທັງນັ້ນ. ເງື່ອນໄຂ ແລະ ເຫດຜົນທີ່ເຂົາຕົນເອົາໂຕລອດເປັນຍອດດີນັ້ນ ມີດັ່ງຕໍ່ໄປນີ້: ໜຶ່ງ ຖືກໝາຍຫົວວ່າເປັນສັດຕູ ໂດຍສະເພາະແມ່ນທະຫານຊັ້ນຜູ້ໃຫຍ່. ສອງ ຖືກຈຳກັດວັດແຄບ ທໍລະມານຈິດໃຈ ຕູຫາວ່າເປັນໃຈປະຕິການ. ສາມ ຖືກຈັບໄປສຳມະນາ ເຮັດວຽກທຸກຍາກ ທໍລະມານ ບໍ່ສົມກັບຕົນມີຄວາມຮູ້ ແລະ ເຄີຍມີໜ້າທີ່ຕຳແໜ່ງດີ ກໍຕັດສິນໃຈຕົນ. ສີ່ ທຸກຍາກ ເຂົ້າຂາດແລງແກງຂາດທໍ່ ບໍ່ມີລາຍໄດ້ລ້ຽງຄອບຄົວເທົ່າທີ່ຄວນ. ມີບ່ອນເຮັດບ່ອນສ້າງກໍບໍ່ໄດ້ເຮັດໄດ້ສ້າງ ຄາລວມໝູ່ປະຊຸມຢູ່ທຸກມື້. ຫ້າ ບັນດາພະສົງອົງຄະເຈົ້າກໍຢູ່ບໍ່ໄດ້ ເພາະໃຫ້ພະ ຫຼື ຄູບານັ້ນຕ້ອງເຮັດກິນເອງ, ລ້ຽງໄກ່ຂ້າກິນເອງ, ພະຕ້ອງເຂົ້າຮ່ວມຂະບວນການປະຕິວັດ, ສິນທຸກສິນຈະຕ້ອງປະລະ ເຮັດບໍ່ໄດ້ຕົນ. ຫົກ ບັນດາທີ່ເຮັດການປະທ້ວງໃຫ້ເຂົາ ໃນເມື່ອປະທ້ວງເສັດແລ້ວ ເຂົາບໍ່ເຮັດຄືເຂົາເລົ່າແຕ່ເບື້ອງຕົ້ນ, ຮູ້ສຶກວ່າຖືກເຂົາເຕົ້າເຍາະໃຫ້ເຮັດປະທ້ວງ, ຕໍ່ວ່າຄືນບໍ່ໄດ້ກໍຈຳເປັນຕ້ອງໂຕນ. ເຈັດ, ບັນດາທີ່ໄປສຳມະນາຖືກປົດປ່ອຍແລ້ວ, ຊາບຊຶມແລ້ວ, ເກີດຄວາມເບື່ອໜ່າຍຕັດສິນໃຈໂຕນ. ນີ້ຄືເຫດຜົນ, ສະຫຼຸບໄດ້ວ່າ ໜຶ່ງ ຍ້ອນການເມືອງ, ສອງ ການບີບບີ້ຂົ່ມເຫງທາງດ້ານຈິດໃຈ ແລະ ຮ່າງກາຍ, ສາມ ທາງດ້ານເສດຖະກິດການເງິນ, ຊີວິດປະຈຳວັນບໍ່ສົມບູນ, ສີ່ ຄົນເຮົາພາຍໃນກໍຕ້ອງການສັນຕິພາບ, ຄວາມສະຫງົບສຸກ, ຫ້າ ລາວຕອນນັ້ນຂາດລະບົບສາທາລະນະສຸກ, ຢາປົວພະຍາດ ແລະ ອື່ນໆຫຼາຍແນວ. ທ່ານຜູ້ຊົມ, ພໍ່ແມ່ພີ່ນ້ອງຊາວລາວທີ່ນັບຖືຮັກແພງ, ຄວາມຈິງແລ້ວ ຂ້າພະເຈົ້າກະບໍ່ຢາກເວົ້າຄວາມເກົ່າເລົ່າຄວາມຫຼັງ, ເພາະຄວາມຄຽດແຄ້ນຕໍ່ກັນມັນຈະບໍ່ມີວັນສິ້ນສຸດ, ບາງຄົນກໍຈະເກີດຄວາມຊຶມເສົ້າຂຶ້ນຍ້ອນຄິດເຫັນອະດີດທີ່ແສນຝັນຮ້າຍຂອງຕົນ. ແຕ່ຖ້າບໍ່ເລົ່າປະຫວັດສາດອັນແທ້ຈິງກໍຈະຖືກບິດບ້ຽວຈາກພວກທີ່ຂຽນປະຫວັດສາດຂອງ ສປປ ລາວ, ພວກເພິ່ນອາດຈະຂຽນເຂົ້າຂ້າງໂຕເອງ, ຄວາມຈິງກໍຈະບໍ່ເປັນຄວາມຈິງ. ນີ້ຄືເຫດຜົນທີ່ມີລາວນອກລາວໃນເກີດຂຶ້ນໃນໂລກນີ້. ເຮົາຂໍຮຽກຮ້ອງໃຫ້ບັນດາເຍົາວະຊົນລາວທີ່ຢູ່ໃນປະເທດ ແລະ ນອກປະເທດ ຈົ່ງນຳເອົາໄປພິນິດພິຈາລະນາເບິ່ງໃຫ້ຄັກ, ຢ່າຟ້າວເຊື່ອຝ່າຍດຽວ. ເຮົາຢາກຍົກໂຕຢ່າງໃຫ້ພວກທ່ານເຫັນເປັນໂຕຢ່າງງ່າຍໆວ່າ ລັດຖະບານໃນປັດຈຸບັນນີ້ຖືເອົາວັນທີ 2 ທັນວາ 1975 ເປັນວັນທີ່ໄດ້ເອກະລາດ, ບາດຫວ່າງວັນທີ 6 7 ກໍລະກົດ 2026 ນີ້ ໄດ້ສະຫຼອງຄວາມສຳພັນກັບມຽນມາ 70 ປີ. ຖ້າໄລ່ໄດ້ເອກະລາດມານີ້ຫາກໍ 50 ປີ, 20 ປີເອົາມາແຕ່ໃສ? ຖ້າຈະໃຫ້ໄດ້ 70 ປີ ກະຕ້ອງໄລ່ມາແຕ່ປີ 1955 ພຸ້ນຊັ້ນຕະວາ. ກະໝາຍຄວາມວ່າລາວໄດ້ເອກະລາດມາແຕ່ສະໄໝລາວມີຊື່ວ່າລາຊະອານາຈັກພຸ້ນຕະວາ. ພັກລັດຂີ້ຕົວະເກັ່ງຢູ່ແລ້ວ, ຖ້າຂຽນປະຫວັດສາດລາວນອກກໍຈະຂຽນແບບຂີ້ຕົວະນັ້ນລະຕິ. ແຕ່ເອີ້ນລາວນອກກະຍັງເອີ້ນເຂົາວ່າປະຕິການຄົນບໍ່ດີ, ຄົນຂາຍຊາດ. ຄັນເຂົາຂາຍຊາດ, ພວກທ່ານກະຊິມີດິນຢູ່ໃນປັດຈຸບັນຫວາ, ທັງໆທີ່ວ່າຄົນລາວນອກທຸກຄົນທີ່ໂຕນໄປຢູ່ຕ່າງປະເທດນັ້ນ ບໍ່ມີໃຜມີຄວາມຜິດຈັກຄົນ. ຖ້າໃຜກ່າວວ່າມີຄວາມຜິດນັ້ນ, ບອກມາແດ່ວ່າຜິດຫຍັງ? ກົດໝາຍຂໍ້ໃດ? ບອກມາແດ່ເດີ.